ໄຮ່ນີ້ບໍ່ມີຄົນຢູ່ ມີໄກ່ມີໝູບັກຫຼາຍໆ. ລັກໄກ່ຈັກໂຕໄປຕົ້ມສູ່ຜູ້ສາວຊະບໍເນາະ ແຕ່ມີໝານ້ອຍຍາມ ມີໝານ້ອຍສອງໂຕຍາມ. ອັນນີ້ໄກ່ຟັກແລ້ວນີ້ ໄກ່ຟັກແລ້ວ ຢູ່ທາງລ່າງມີໝູ ນີ້ ໝູໂຕບັກໃຫຍ່ ໝູລາດເດ້ນີ້. ໂອ້ ທາງໃນມີສອງໂຕອີກໃໝ່ ໄກ່ກໍບັກຫຼາຍ. ສະບາຍດີ. ນີ້ຄືເສັ້ນທາງຕັດໃໝ່ ເສັ້ນທາງຕັດໃໝ່ຈາກຊຽງເງິນມາຫາຫຼວງພະບາງ.